ໃນຕອນແລງຂອງວັນທີ 6 ເມສາ 2026 ນີ້ ຢູ່ທີ່ຫ້ອງຮັບຮອງຂອງແຂວງບໍລິຄຳໄຊ, ທ່ານ ສອນທະນູ ທຳມະວົງ ເລຂາພັກແຂວງ, ປະທານສະພາປະຊາຊົນແຂວງບໍລິຄຳໄຊ ໄດ້ເປັນກຽດຕ້ອນຮັບທ່ານ ວໍ ຈອງໄຫ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນແຂວງເງອານ ເນື່ອງໃນໂອກາດທີ່ທ່ານພ້ອມດ້ວຍຄະນະໄດ້ເດີນທາງເຂົ້າພົບປະຢ້ຽມຢາມອວຍພອນການນຳຂອງແຂວງ, ເວົ້າລວມເວົ້າສະເພາະກໍແມ່ນພໍ່ແມ່ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ເນື່ອງໃນໂອກາດວັນບຸນປີໃໝ່ລາວ ພຸດສັກກະລາດ 2569 ທີ່ຈະມາເຖິງນີ້. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ທ່ານ ສອນທະນູ ທຳມະວົງ ປະທານສະພາປະຊາຊົນແຂວງ ຕາງໜ້າໃຫ້ການນຳຂອງແຂວງ ຍັງໄດ້ໃຫ້ກຽດກ່າວສະແດງການຕ້ອນຮັບທ່ານປະທານຄະນະກຳມະການປະຊາຊົນແຂວງເງອານ ດ້ວຍບັນຍາກາດທີ່ອົບອຸ່ນ, ມີຄວາມສາມັກຄີຮັກແພງເຊິ່ງກັນແລະກັນ. ຫຼັງຈາກນັ້ນທັງສອງຝ່າຍຍັງໄດ້ຜັດປ່ຽນກັນລາຍງານສະພາບລວມໃນການພັດທະນາເສດຖະກິດສັງຄົມພາຍໃນແຂວງຂອງຕົນເອງ ແລະ ທິດທາງແຜນການພົວພັນຮ່ວມມືວຽກງານໃນດ້ານຕ່າງໆຮ່ວມກັນຕະຫຼອດໄລຍະຜ່ານມາ ໃຫ້ກັນແລະກັນໄດ້ຮັບຊາບ. ເນື່ອງໃນໂອກາດວັນບຸນປີໃໝ່ລາວ ພຸດສັກກະລາດ 2569 ທີ່ຈະມາເຖິງ, ທ່ານປະທານຄະນະກຳມະການປະຊາຊົນແຂວງເງອານ ຕາງໜ້າໃຫ້ກັບການນຳແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ ຍັງໄດ້ກ່າວອວຍພອນໄຊອັນປະເສີດມາຍັງທ່ານ ສອນທະນູ ທຳມະວົງ ພ້ອມດ້ວຍບັນດາການນຳຂອງແຂວງ, ພະນັກງານສະມາຊິກພັກ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ, ເວົ້າລວມເວົ້າສະເພາະກໍຄືພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ ເນື່ອງໃນໂອກາດປີໃໝ່ລາວ ພຸດສັກກະລາດ 2569 ທີ່ຈະມາເຖິງໃນມໍ່ໆນີ້, ຈົ່ງມີຄວາມສຸກ, ຄວາມຈະເລີນກ້າວໜ້າໃນໜ້າທີ່ການງານ, ມີສຸຂະພາບເຂັ້ມແຂງແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານອັນສູງສົ່ງ, ມີຄວາມເບີກບານມ່ວນຊື່ນໃນການສະເຫຼີມສະຫຼອງວັນບຸນປີໃໝ່ລາວ, ພ້ອມທັງສືບຕໍ່ພັດທະນາແຂວງບໍລິຄຳໄຊໃຫ້ຈະເລີນກ້າວໜ້າ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ ຈົ່ງນັບມື້ໝັ້ນຄົງທະນົງແກ່ນຊົ່ວກາລະນານ. ຫຼັງຈາກນັ້ນ, ໃນຕອນຄ່ຳຂອງວັນດຽວກັນ, ຢູ່ໂຮງແຮມປາກຊັນ, ການນຳຂອງແຂວງບໍລິຄຳໄຊ ຍັງໄດ້ຈັດງານບາສີສູ່ຂວັນໃຫ້ກັບການນຳຂອງແຂວງເງອານ ເພື່ອອວຍພອນໄຊອັນປະເສີດໃຫ້ເຊິ່ງກັນແລະກັນ ຕາມຮີດຄອງປະເພນີທີ່ເຄີຍໄດ້ຈັດຕັ້ງປະຕິບັດສືບທອດກັນມາຕື່ມອີກ.